ຂໍຂອບໃຈທ່ານປະທານ, ຂອບໃຈເປັນພິເສດທີ່ເບຣກ ທີ່ຂ້າພະເຈົ້າໄດ້ມີເວລາຄິດກິນກາເຟ. ຂ້າພະເຈົ້າຊິໄດ້ຂໍຕອບເປັນບາງບັນຫາ ເພື່ອໃຫ້ມີໂອກາດໄດ້ລົງເລິກຕື່ມໜ້ອຍໜຶ່ງ. ແຕ່ວ່າສ່ວນບັນຫາອື່ນທີ່ບໍ່ໄດ້ຕອບນີ້ ຂ້າພະເຈົ້າກໍຍິນດີ ຕອນເບຣກ ຍິນດີນັ່ງແລກປ່ຽນໄດ້ເນາະ. ບັນຫາທີ່ຈະຕອບທຳອິດນີ້ ກໍຊິຂໍຕອບບັນຫາທີ່ທ່ານປະທານໄດ້ຍົກຂຶ້ນນີ້ ບັນຫາເລື່ອງເສດຖະກິດນອກລະບົບນີ້. ກໍຄິດວ່າຫຼາຍທ່ານກໍຊິເຂົ້າໃຈແຫຼະວ່າ ເສດຖະກິດນອກລະບົບນີ້ແມ່ນສ່ວນໜຶ່ງເນາະຂອງເສດຖະກິດ. ເວົ້າແຕ່ໃນຫັ້ນ ເສດຖະກິດນອກລະບົບກັບການຄ້ານອກລະບົບນີ້ ມັນກໍຊິມີອັນທີ່ຄ້າຍກັນ ອັນທີ່ແຕກຕ່າງກັນ. ໂດຍທົ່ວໄປນີ້ ເສດຖະກິດນອກລະບົບນີ້ເປັນຂອບຂອງແນວຄິດທີ່ກວ້າງເນາະ, ລວມເອົາກິດຈະການເສດຖະກິດທີ່ບໍ່ໄດ້ຖືກຄຸ້ມຄອງທັງໝົດພາຍໃນປະເທດ. ສ່ວນການຄ້ານອກລະບົບນີ້ ມັນໝາຍເຖິງການເຄື່ອນຍ້າຍສິນຄ້ານະ ຂ້າມແດນ, ໂດຍສະເພາະແມ່ນບໍ່ໄດ້ປະຕິບັດຕາມຂັ້ນຕອນຂອງພາສີອາກອນ. ສະນັ້ນ ໃນການແກ້ໄຂບັນຫາສິນຄ້ານອກລະບົບນີ້ ມັນມີຄວາມຈຳເປັນຈະຕ້ອງໄດ້ສຶກສາສະເພາະລະອຽດລົງເລິກຕື່ມວ່າ ມັນມີດ້ານດີຂອງມັນ, ມັນມີດ້ານທີ່ຫຍໍ້ທໍ້ຂອງມັນກໍຫຼາຍ, ແຕ່ວ່າການແກ້ໄຂນີ້ມັນຈະພົວພັນກັບຫຼາຍຂອດ, ອັນນີ້ຈຳເປັນຈະຕ້ອງໄດ້ລົງເລິກຕື່ມ. ແຕ່ໃນທັດສະນະຂອງຂ້າພະເຈົ້າ ແລະ ສິ່ງທີ່ຈະເປັນພື້ນຖານໃຫ້ແກ່ການແກ້ໄຂບັນຫາເສດຖະກິດນອກລະບົບ ຫຼື ສິນຄ້ານອກລະບົບນີ້ ອັນທຳອິດກໍແມ່ນເລື່ອງແຮງຈູງໃຈໃຫ້ເຂົ້າສູ່ລະບົບນີ້ແຫຼະ. ໂດຍສະເພາະແມ່ນຄັນຢູ່ທີ່ພົວພັນກັບຂະແໜງການຄ້າ ກໍແມ່ນການລົງທະບຽນທຸລະກິດທີ່ງ່າຍຂຶ້ນນີ້ແຫຼະເນາະ. ຄັນມັນງ່າຍຂຶ້ນ ເຂົາກໍຊິເຂົ້າ. ຄືຕົວຢ່າງ ອີຄອມເມີສນີ້ ປັດຈຸບັນນີ້ກໍຜູ້ລົງທະບຽນມີແຕ່ໜ້ອຍດຽວໜຶ່ງ ເພາະວ່າຂະບວນການມັນກໍຍາກແດ່. ແຕ່ອັນສຳຄັນອີກອັນສອງ ແມ່ນແຮງຈູງໃຈ, ມັນບໍ່ມີແຮງຈູງໃຈໃຫ້ເຂົາເຈົ້າຢາກເຂົ້າສູ່ລະບົບ. ເພາະວ່າເຂົ້າສູ່ລະບົບ ຕ້ອງໄດ້ຈ່າຍພາສີ ຕ້ອງໄດ້ຈ່າຍອາກອນຫຼາຍຂຶ້ນ ເຂົາກໍຫຼີກນີ້. ອັນທີສາມກໍແມ່ນການສະໜອງຜົນປະໂຫຍດໃຫ້ແກ່ການເຂົ້າລະບົບນີ້ ເຂົ້າແລ້ວຊິມີຜົນດີ. ອັນນີ້ເປັນນະໂຍບາຍທີ່ເຮົາຈຳເປັນຈະຕ້ອງໄດ້ລົງເລິກຄົ້ນຄວ້າ ກຳນົດໃຫ້ມັນຊັດເຈນ. ອັນທີສອງແມ່ນການແກ້ໄຂເປົ້າໝາຍໃຫຍ່ໆເນາະ ທີ່ເປັນເສດຖະກິດ ຫຼື ການຄ້ານອກລະບົບນີ້ ເຊັ່ນວ່າ ມີບາງເປົ້າໝາຍທີ່ພະຍາຍາມຫຼີກລ່ຽງເນາະ ການເສຍພາສີພັນທະອາກອນ. ອັນນີ້ເຮົາຕ້ອງໄດ້ຊູມວ່າມັນແມ່ນເປົ້າໝາຍໃດ ແລ້ວໄປແກ້ຕົວໃຫຍ່ຫັ້ນກ່ອນ. ສ່ວນຕົວນ້ອຍນີ້ ຄືຈິງແລ້ວກໍຄືຕົວຢ່າງຜູ້ປະກອບການຂະໜາດນ້ອຍນີ້ ຈຸລະວິສາຫະກິດເນາະນີ້ ບາງເທື່ອອາດຈະເປັນເປົ້າໝາຍຕໍ່ໄປເນາະ ແຕ່ວ່າໂຕນັ້ນພວກໃຊ້ນະໂຍບາຍສົ່ງເສີມຫຼາຍກວ່າ. ແຕ່ວ່າໂຕທີ່ຫຼີກລ່ຽງ ເປັນເປົ້າໝາຍໃຫຍ່ນີ້ຕ້ອງໄດ້ແກ້. ການປັບປຸງການເກັບພາສີແບບທັນສະໄໝນີ້ ອັນນີ້ກໍແມ່ນອັນໜຶ່ງເນາະ ຫັນໃຫ້ເຂົາເຈົ້ານຳໃຊ້ ຖືບັນຊີຫຍັງຕ່າງໆ. ການປັບປຸງ ຫຼື ຄຸ້ມຄອງເລື່ອງການຄ້າຊາຍແດນ ອັນນີ້ກໍແມ່ນອັນໜຶ່ງ. ແລະ ອັນທີສາມໃຫຍ່ທີ່ຂ້າພະເຈົ້າຄິດວ່າຈະຕ້ອງໄດ້ເອົາໃຈໃສ່ ລະແມ່ນເລື່ອງການລົງທຶນໃນການສຶກສາເນາະ ພັດທະນານະ ໃຫ້ຄົນນີ້ແຫຼະມີຄວາມຮູ້ ໃຫ້ຄົນເຫັນຄວາມສຳຄັນຂອງການດຳເນີນທຸລະກິດແບບຢູ່ໃນລະບົບນີ້. ເພາະວ່າບາງເທື່ອພວກເຮົານີ້ກະ ນັກທຸລະກິດນີ້ຈຳນວນໜຶ່ງກໍບໍ່ຢາກເຂົ້າລະບົບນີ້ນະ. ສະນັ້ນຈະຕ້ອງເອົາການສຶກສານີ້. ອັນທີສອງແມ່ນການສົ່ງເສີມທາງດ້ານການເງິນ. ອັນທີສາມແມ່ນການສົ່ງເສີມພາກສ່ວນທີ່ເອີ້ນວ່າເຂົ້າລະບົບແລ້ວຫັ້ນ ສາມາດແຂ່ງຂັນກັບພວກນອກລະບົບໄດ້ນະ. ໂຕນີ້ມັນກໍພົວພັນກັບການໃຫ້ນະໂຍບາຍທີ່ດຶງດູດເນາະ. ອັນນີ້ແມ່ນບັນຫາທີໜຶ່ງ. ບັນຫາທີສອງນີ້ ຂ້າພະເຈົ້າຈະຂໍລົງເລິກຕື່ມ ລະແມ່ນເລື່ອງການພັດທະນາອຸດສາຫະກຳນີ້ເນາະ ເຊິ່ງວ່າໂຕນີ້ກໍເປັນບັນຫາໜຶ່ງທີ່ຈຳເປັນຕ້ອງໄດ້ບຸກທະລຸແທ້. ທີ່ຈິງແລ້ວ ຂ້າພະເຈົ້າຄິດວ່າການຮ່ວມສອງກະຊວງນີ້ ອຸດສາຫະກຳ ແລະ ພະລັງງານ ແລະ ບໍ່ແຮ່ນີ້ ກໍເປັນເງື່ອນໄຂໃໝ່ນະ ເປັນເງື່ອນໄຂໃໝ່ໃນການຫັນເປັນອຸດສາຫະກຳຢ່າງແຂງແຮງ. ເພາະວ່າໃນໄລຍະຜ່ານມາມັນກໍ ຄັນເວົ້າລວມແລ້ວ ມັນເປັນສອງຂະແໜງການ ມັນກໍຍັງມີການປະສານງານທີ່ເປັນຊ່ອງວ່າງຫຼາຍຢູ່ ຄືຕົວຢ່າງໄຟຟ້າເນາະນີ້ເນາະ ຢາກເອົາໄປສົ່ງເສີມພັດທະນາອຸດສາຫະກຳນີ້ ບາງເທື່ອຕອນນັ້ນທັດສະນະກໍຕ່າງກັນເດ້ ເພາະວ່າຜະລິດໄຟແລ້ວຢາກຂາຍເດ້ເນາະ ແຕ່ວ່າອຸດສາຫະກຳບາງຂົງເຂດເພິ່ນຢາກໄດ້ຄ່າໄຟທີ່ຖືກນະ. ສະນັ້ນ ອັນສຳຄັນນີ້ຊິພັດທະນາ ອັນນີ້ເປັນເງື່ອນໄຂໃໝ່ ເຊິ່ງຂ້າພະເຈົ້າຄິດວ່າ ບັນຫາທີ່ ສສ ຕັ້ງຂຶ້ນນີ້ວ່າເຮົາຊິເຮັດແນວໃດນີ້ ຂ້າພະເຈົ້າຄິດວ່າອັນສຳຄັນ ເຮົາມາເບິ່ງປັດຈຸບັນນີ້ ບັນຫາໃຫຍ່ທີ່ມັນເກີດຂຶ້ນນີ້ ຍ້ອນພວກເຮົາບໍ່ພຽງແຕ່ວ່າພວກເຮົາບໍ່ສາມາດຄຸ້ມຄອງບັງຄັບໃຊ້ກົດໝາຍໄດ້ຢ່າງເຂັ້ມງວດ ແຕ່ກະໂຕຜູ້ລົງທຶນຢູ່ໃນຂົງເຂດບໍ່ແຮ່ນີ້ ຕົວຢ່າງນີ້ ມັນກໍບໍ່ໄດ້ມາດຕະຖານ ບໍ່ໄດ້ຄຸນນະພາບເນາະ. ຄັນຊັ້ນແລ້ວ ການຄັດເລືອກຜູ້ລົງທຶນນີ້ ທີ່ມາລົງທຶນນີ້ ທີ່ມີລັກສະນະຍຸດທະສາດຕື່ມນີ້ ແມ່ນເປັນສິ່ງທີ່ສຳຄັນ. ຂ້າພະເຈົ້າຄິດວ່າກ່ອນອື່ນນີ້ ຄິດວ່າເຮົາໃນໄລຍະຕໍ່ໜ້ານີ້ ນອກເໜືອຈາກສິ່ງທີ່ຂ້າພະເຈົ້າໄດ້ລາຍງານມາວ່າ ເຮົາຊິສຸມໃສ່ອຸດສາຫະກຳໃດກ່ອນ ຕົວຢ່າງບໍ່ແຮ່ ກຳນົດມາສີ່ຫ້າຂົງເຂດທີ່ຂ້າພະເຈົ້າໄດ້ເວົ້າມານີ້ ເຮົາອາດຈະບໍ່ເຮັດໝົດດອກ ເລືອກເຮັດໂຕໃດລະ ຖອດບົດຮຽນຈາກໂຕນັ້ນ ໃຫ້ມັນເຫັນໝາກຜົນ ໃຫ້ຜົນສຳເລັດ ແລ້ວເຮົາຈຶ່ງຂະຫຍາຍ. ເຊິ່ງສົມມຸດຕົວຢ່າງ ຂ້າພະເຈົ້າຊິເວົ້າອຸດສາຫະກຳບອກຊິດເນາະນີ້ ດຽວນີ້ບອກຊິດນີ້ ຂ້າພະເຈົ້າໄປ ສປ ຈີນ ໄປເບິ່ງຢູ່ຊິນຈຽງ ເຫັນວ່າ ຈີນພັດທະນາອຸດສາຫະກຳບອກຊິດ, ດຽວນີ້ຈີນນີ້ເປັນຜູ້ຜະລິດອາລູມີນຽມນີ້ລາຍໃຫຍ່ຂອງໂລກ, ປະມານ 58 59 ເປີເຊັນຂອງການສະໜອງໃນທົ່ວໂລກນີ້ມາຈາກຈີນ. ແຕ່ວ່າຢູ່ໃນຫັ້ນ ຈີນນີ້ບໍ່ແມ່ນປະເທດທີ່ມີບອກຊິດຫຼາຍ. ຈີນນີ້ຕົກປະມານອັນດັບທີ 8 ໃນໂລກທີ່ມີແຮ່ສະສົມບອກຊິດ, ແຕ່ລາວເຮົານີ້ມີແຮ່ບອກຊິດນີ້ໃນລະດັບທີ 3 ຫຼືທີ 4 ຂອງໂລກ. ຕາມຂ້າພະເຈົ້າເຊັກຂໍ້ມູນຂອງກົມທໍລະນີສາດບໍ່ແຮ່ນີ້ວ່າມີຢູ່ປັດຈຸບັນນີ້ປະມານ 650 ລ້ານໂຕນ. ແຕ່ເບິ່ງຂໍ້ມູນທາງອິນເຕີເນັດທີ່ມີການປະເມີນແບບບໍ່ທັນລະອຽດນີ້ ເຂົາວ່າມີປະມານ 1,200 ລ້ານໂຕນ. ອີງໃສ່ຕົວເລກທີ່ເຂົາປະເມີນເອົານີ້ ໝາຍເຖິງລາວນີ້ຢູ່ໃນອັນດັບທີ 3 ທີ 4 ຂອງໂລກ. ສະນັ້ນເຮົາມີບໍລິມາດຂອງແຮ່ສະສົມນີ້ຫຼາຍ, ແຕ່ວ່າເຮົາຊິພັດທະນາໃນໄລຍະຜ່ານມານີ້ມັນກໍບໍ່ໄປເດ້, ຊິເຮັດເປັນໂຮງງານອາລູມີນາກໍບໍ່ເກີດ, ອາລູມີນຽມກໍບໍ່ເກີດ, ມັນກໍມີຫຼາຍເຫດຜົນ. ແຕ່ໃນຫັ້ນນັ້ນ ຄືຈີນນີ້ເຂົາບໍ່ມີຫຼາຍ ເປັນຫຍັງເຂົາຈຶ່ງເກີດ? ເຂົາມີຈຸດແຂງ ຫຼື ຈຸດໄດ້ປຽບທີ່ຕ່າງຈາກເຮົາຫຼາຍ, ເຊັ່ນວ່າຕະຫຼາດພາຍໃນໃຫຍ່, ເຂົາເຈົ້າມີພະລັງງານໄຟຟ້າ, ເຂົາເຈົ້າມີບໍ່ຖ່ານຫີນຂະໜາດໃຫຍ່ທີ່ລັດຖະບານມີນະໂຍບາຍສົ່ງເສີມສະເພາະເພື່ອສະໜອງໃຫ້ອຸດສາຫະກຳອາລູມີນຽມເນາະ, ແລ້ວເຂົາມີຕ່ອງໂສ້ຂອງການສະໜອງ, ເຂົາມີບໍລິສັດໄປລົງທຶນ ແລ້ວເອົາແຮ່ຈາກປະເທດອື່ນມາຜະລິດອາລູມີນາຢູ່ເຂດໃກ້ທະເລ, ຜະລິດອາລູມີນຽມຢູ່ເຂດຊິນຈຽງທີ່ມີພະລັງງານ, ລາຄາໄຟທີ່ໃຊ້ຜະລິດພະລັງງານຂອງເຂົາຖືກຫຼາຍເນາະ, ປະມານ 3 ເຊັນ 2 ເຊັນ. ເຮົາມັນເປັນໄປບໍ່ໄດ້ເລີຍຫັ້ນນະ. ສະນັ້ນມາເຫັນວ່າປັດໄຈນະໂຍບາຍນີ້ຈະເຮັດໃຫ້ມັນເກີດໄດ້. ສະນັ້ນເຮົາຕ້ອງມາເບິ່ງວ່າ ຖ້າເຮົາຊິເຮັດອຸດສາຫະກຳບອກຊິດເຮັດໃດ ແລະ ຢູ່ໃນນີ້ຂ້າພະເຈົ້າຄິດວ່ານອກເໜືອຈາກອັນອື່ນທີ່ຂ້າພະເຈົ້າເວົ້າມາແລ້ວ ແມ່ນການເລືອກນັກລົງທຶນທີ່ມີຄຸນນະພາບ. ຂ້າພະເຈົ້າຄິດວ່າການເລືອກນັກລົງທຶນທີ່ມາພັດທະນາແຮ່ບອກຊິດນີ້ແມ່ນສຳຄັນຫຼາຍ. ປັດຈຸບັນນີ້ເຮົາກໍມີຫຼາຍບໍລິສັດ ແຕ່ຍັງບໍ່ທັນມີໃຜທີ່ສາມາດເຮັດໄດ້. ຄັນຊັ້ນນີ້ ຂ້າພະເຈົ້າຄິດວ່າວິທີໜຶ່ງທີ່ຈະເຮັດນີ້ແມ່ນ ຄືເຮົາບໍ່ມີທຶນໄປສຳຫຼວດລະອຽດ, ເຮົາເວົ້າກໍ 600 ລ້ານ ຫຼືວ່າ 1,200 ລ້ານນີ້ແມ່ນເປັນຂໍ້ມູນຄາດຄະເນເດ້ ບໍ່ຮູ້ເດ້, ແຕ່ເຮົາບໍ່ມີເງິນໄປສຳຫຼວດ. ສະນັ້ນ ວິທີການໜຶ່ງທີ່ສາມາດເຮັດໄດ້ນີ້ ຊອກຄູ່ຮ່ວມຍຸດທະສາດມາພັດທະນາບອກຊິດ. ຖ້າເຮົາມີຢູ່ 1,200 ລ້ານນີ້ ໄດ້ບໍ່? ສົມມຸດວ່າການລົງທຶນນີ້ຕ້ອງການບໍລິມາດສະສົມໃນເຂດຈະເກີດໂຮງງານໜຶ່ງ. ຄັນກໍລະນີວ່າ 1,600 ນີ້ ຖ້າເກີດໄດ້ສາມໂຮງງານ ເຮົາກໍເອົາແຕ່ສາມຄົນ ສາມຜູ້ລົງທຶນມາພັດທະນາ, ແຕ່ເຮົາຕ້ອງໄດ້ວາງເງື່ອນໄຂວ່າ ຖ້າເຈົ້າມານີ້ ເຈົ້າພັດທະນານີ້ ສິ່ງໜຶ່ງທີ່ຂ້າພະເຈົ້າຄິດໄວ້ນີ້ ໜຶ່ງ ແລ້ວແມ່ນການພັດທະນາ ຫຼື ສ້າງແຜນແມ່ບົດພັດທະນາອຸດສາຫະກຳບອກຊິດອາລູມີນຽມ. ເຮົາເຮັດເອງໄດ້ບໍ່? ໄດ້, ແຕ່ບາງເທື່ອຄຸນນະພາບຈະບໍ່ໄດ້, ອາດຈະຈຳເປັນຕ້ອງໄດ້ໃຊ້ຜູ້ທີ່ຮູ້ແທ້ໆມາວາງແຜນໃຫ້. ເຊິ່ງຖ້າເຮົາບໍ່ມີທຶນ ບາງເທື່ອເຮົາເອົາໂຕນີ້ເປັນເງື່ອນໄຂໃຫ້ເຂົາເຈົ້າວ່າ ເຈົ້າມາລົງທຶນ ແຕ່ເຈົ້າຕ້ອງໄດ້ວ່າຈ້າງຜູ້ທີ່ປຶກສາເອກະລາດ ເພື່ອມາວາງ master plan ໃຫ້ເນາະ. ອັນນີ້ຕົວຢ່າງ, ອັນນີ້ອັນໜຶ່ງ. ອັນທີສອງ ແມ່ນຄຳໝັ້ນສັນຍາທີ່ຕິດພັນກັບການພັດທະນາໂຄງລ່າງພື້ນຖານ. ຂ້າພະເຈົ້າຍັງຄິດວ່າ ຖ້າຫາກເຮົາສາມາດເຊື່ອມຕໍ່ທາງລົດໄຟແຕ່ວຽງຈັນຮອດພາກໃຕ້ ຫຼື ແຕ່ພາກໃຕ້ຮອດຄຳມ່ວນ, ເອົານີ້ເປັນເງື່ອນໄຂໜຶ່ງໃຫ້ເຂົາໄປລະດົມເອົາຜູ້ລົງທຶນມາພັດທະນາປຳ. ຖ້າເຮົານຳໃຊ້ບອກຊິດແລ້ວໄດ້ທາງລົດໄຟເຊື່ອມຕໍ່ໂຕນີ້ ມັນກໍຈະເປັນແມ່ແຮງອັນໜຶ່ງໃຫ້ແກ່ການພັດທະນາຂອງພວກເຮົາໃນດ້ານອື່ນໆ. ສາມນີ້ ການສົ່ງເສີມການມີສ່ວນຮ່ວມຂອງວິສາຫະກິດພາຍໃນ. ຂ້າພະເຈົ້າຍັງຄິດວ່າເງື່ອນໄຂນີ້ກໍເປັນເງື່ອນໄຂໜຶ່ງທີ່ເຮົາສາມາດວາງໄດ້ວ່າຈະຕ້ອງຮ່ວມກັບລັດວິສາຫະກິດແຮ່ທາດລາວບໍ່ ຫຼືວ່າຮ່ວມກັບວິສາຫະກິດພາຍໃນບໍ່. ເຊິ່ງອັນນີ້ ສປ ຈີນ ເຂົາກໍໃຊ້ນະໂຍບາຍດັ່ງກ່າວນີ້. ອັນທີສີ່ແມ່ນການສົ່ງເສີມການພັດທະນາອຸດສາຫະກຳແບບກາງນ້ຳປາຍນ້ຳ ຫຼືເປັນລະບົບຕ່ອງໂສ້ ຕົວຢ່າງ ອັນນີ້ແມ່ນເງື່ອນໄຂ. ຫຼືວ່າສຸດທ້າຍນີ້ ຮ່ວມໃນການສົ່ງເສີມພາກວິສາຫະກິດຂະໜາດນ້ອຍ ຂະໜາດກາງ. ອັນນີ້ແມ່ນບາງເງື່ອນໄຂທີ່ຂ້າພະເຈົ້າຄິດວ່າອາດຈະມີຫຼາຍກວ່ານີ້ທີ່ເຮົາສາມາດວາງກ່ອນຈະຕໍ່ລອງ. ສ່ວນຂະບວນການຄັດເລືອກນີ້ ຂ້າພະເຈົ້າຄິດວ່າການຄັດເລືອກນີ້ ມັນກໍມີສອງແບບ. ໜຶ່ງກໍແມ່ນເຮົາວາງມາດຕະຖານເງື່ອນໄຂແລ້ວສຸ່ມເອົາໂລດ ຫຼື ທີສອງກໍແບບປະມູນເນາະ. ອັນນີ້ພວກເຮົາກໍຍັງສາມາດພິຈາລະນາໄດ້ຕື່ມວ່າຊິເອົາແບບໃດ. ແຕ່ພ້ອມກັນນັ້ນ ຫຼັງຈາກທີ່ພວກເຮົາມີເປົ້າໝາຍແລ້ວ ເຮົາຈຶ່ງເຈລະຈາ, ເຈລະຈາແລ້ວໃນການຈັດຕັ້ງປະຕິບັດກໍມີການຕິດຕາມວ່າການປະຕິບັດສັນຍາດັ່ງກ່າວຄືແນວໃດ. ຖ້າເຮັດໄດ້ແນວນັ້ນນີ້ ຂ້າພະເຈົ້າຄິດວ່າອຸດສາຫະກຳບອກຊິດນີ້ກໍອາດຈະເກີດ. ແຕ່ມາຮອດປັດຈຸບັນນີ້ ຖ້າເຮົາບໍ່ມີ master plan ນີ້ ບາງເທື່ອເຮົາກໍຊິພຽງແຕ່ເດົາຊື່ໆວ່າມັນຄວນເປັນອາລູມີນາບໍ່ ຫຼື ຄວນເປັນອາລູມີນຽມ. ເພາະບາງຄົນກໍເວົ້າວ່າບໍ່ຄວນເຮັດຮອດອາລູມີນຽມ ເພາະວ່າມັນໃຊ້ໄຟຫຼາຍ. ບາງຄົນວ່າຮອດອາລູມີນາກໍພໍແລ້ວ. ແຕ່ວ່າຄວາມຈິງເຮົາຊິມາຄິດ ແລະ ຄາດຄະເນຊື່ບໍ່ໄດ້. ມັນຈະຕ້ອງໄດ້ສຶກສາວ່າຖ້າເຮັດອາລູມີນາ ເວລາຂອງທ່ານລັດຖະມົນຕີໝົດແລ້ວເດ້. ເຈົ້າ, ຂໍຂອບໃຈ. ຂ້າພະເຈົ້າຊິຂໍຂຽນຕອບແທນ. ເຈົ້າ. ເອົາ ຊົມເຊີຍເນາະ. ເອົາ ຊົມເຊີຍແລ້ວ. ຂອບໃຈຫຼາຍ.